ໂອເຄ ຄລິບນີ້ຈະມາສອນວິທີລົງວິນໂດແບບລ້າງເຄື່ອງ ກໍຄືເຮົາຈະທຳການລ້າງຂໍ້ມູນທຸກຢ່າງອອກຈາກຄອມພິວເຕີ ແລ້ວຈະລົງວິນໂດໃໝ່ເລີຍ ໃຫ້ມັນຄືກັບທີ່ເຂົາເຈົ້າຜະລິດມາແຕ່ໂຮງງານຫັ້ນເນາະ ຂໍ້ມູນທຸກຢ່າງກໍຈະຫາຍໄປເບິດ ປະມານນັ້ນ. ເຊິ່ງວິທີ ຫຼືວ່າຊ່ອງທາງທີ່ເຮົາຈະໃຊ້ໃນການລົງວິນໂດ ແມ່ນເຮົາຈະໃຊ້ເປັນ USB ເນາະ ກໍຄືເຮົາຈະໃຊ້ USB ໃນການລົງວິນໂດໃໝ່ ເຊິ່ງມັນສາມາດໃຊ້ໄດ້ກັບທັງວິນໂດ 10 ແລ້ວກໍວິນໂດ 11 ເນາະ ທັງສອງເວີຊັນນີ້ຈະໃຊ້ວິທີການດຽວກັນໃນການລົງວິນໂດ. ເຮົາໄປເບິ່ງນຳກັນ. ແຕ່ກ່ອນຈະທຳການລົງວິນໂດເນາະ ກະລຸນາກັອບຂໍ້ມູນສຳຄັນຂອງທ່ານອອກໄປໃນຮາດດິສ ຫຼືວ່າ USB ເນາະ ເນື່ອງຈາກວ່າການລົງວິນໂດແບບໃນຄລິບນີ້ນະ ມັນເປັນການລົງວິນໂດແບບລ້າງເຄື່ອງລົງໃໝ່ເນາະ ສະນັ້ນເຮັດໃຫ້ຂໍ້ມູນທຸກຢ່າງຢູ່ໃນຄອມພິວເຕີຂອງເຮົາຈະຫາຍໄປໝົດເນາະ. ສະນັ້ນແລ້ວຜູ້ໃດທີ່ມີຂໍ້ມູນສຳຄັນ ແມ່ນໃຫ້ທຸກຄົນກັອບປີ້ອອກໄວ້ຢູ່ໃນຮາດດິສ ຫຼືວ່າ USB ກ່ອນ. ອັນນີ້ເປັນຄຳເຕືອນເນາະ. ແລ້ວກະໂຕທີສອງກໍຄືໃຫ້ທຸກຄົນກຽມ USB ເນາະ ທີ່ມັນເປົ່າວ່າງ ກໍຄືບໍ່ໃຫ້ມີຂໍ້ມູນຫຍັງວ່າຊັ້ນຊະ. ຄວາມຈຸມັນປະມານ 8 ກິກຂຶ້ນໄປເນາະ ຖ້າວ່າມີເປັນ 16 ກິກກໍດີເນາະ ແຕ່ວ່າ 8 ກິກກໍໄດ້ຢູ່. ຈະໄດ້ກຽມຢູ່ສອງຢ່າງນີ້ເນາະ ກ່ອນທີ່ຈະທຳການລົງວິນໂດ. ເຮົາໄປເບິ່ງວິທີການລົງນຳກັນ. ກ່ອນອື່ນແມ່ນໃຫ້ທຸກຄົນເຂົ້າໄປໃນກູເກີນເນາະ ແລ້ວກໍດາວໂຫຼດເອົາໄຟລ໌ວິນໂດຂອງມັນ. ສາມາດພິມເປັນວິນໂດ 10 ດາວໂຫຼດເນາະ ສຳລັບຜູ້ໃດທີ່ຈະລົງເປັນວິນໂດ 10 ແລະ ຜູ້ໃດທີ່ຈະລົງເປັນວິນໂດ 11 ກໍໃຫ້ທຸກຄົນພິມເປັນວິນໂດ 11 ດາວໂຫຼດເນາະ. ມັນຈະຂຶ້ນເວັບໄຊຂອງໄມໂຄຣຊອບຂຶ້ນມາແບບນີ້ ແລ້ວກໍສາມາດກົດເຂົ້າໄປໄດ້ ໂຕທີໜຶ່ງ ຫຼື ໂຕທີສອງກໍໄດ້ເນາະ. ໂອເຄ ຍົກຕົວຢ່າງ ມື້ນີ້ຂ້ອຍຊິລົງເປັນວິນໂດ 10. ໂຕທີ່ເປັນອັບເດດນາວນີ້ຈະບໍ່ແມ່ນເນາະ ອັນນີ້ຈະເປັນການອັບເດດພາຍໃນເຄື່ອງຄອມພິວເຕີທີ່ເຮົາໃຊ້ຢູ່ ນະ ປັດຈຸບັນເນາະ. ແຕ່ວ່າໃນຄລິບຕົວຢ່າງນີ້ ຂ້ອຍຊິໂຫຼດເອົາໄຟລ໌ວິນໂດຈາກຄອມໜ່ວຍນີ້ ແລ້ວກໍໄປຕິດຕັ້ງໃສ່ອີກຄອມໜ່ວຍໜຶ່ງ ປະມານນັ້ນເນາະ. ສະນັ້ນເຮົາຕ້ອງເລືອກເປັນໂຕທີສອງເນາະ Create Windows 10 Installation Media ນີ້ ກໍຄືຂ້ອຍຊິໂຫຼດເອົາຈາກເຄື່ອງຄອມພິວເຕີໜ່ວຍນີ້ເນາະ ກໍຄືຕົວໂນ້ດບຸກສີດຳນີ້ ເອົາໄປລົງໃສ່ຕົວເອເຊີນີ້ ເຊິ່ງເອເຊີຂອງຂ້ອຍບໍ່ມີວິນໂດເລີຍເນາະຕອນນີ້. ໜ້າຈໍເປັນສີດຳ ແລ້ວກໍຂຶ້ນເປັນ No Reboot ປະມານນີ້ ເພາະບໍ່ໄດ້ໃຊ້ງານດົນ ປະມານ 2-3 ປີແລ້ວ. ເຮົາກົດດາວໂຫຼດນາວເນາະ ຖ້າເປັນພາສາອັງກິດກໍຈະຂຽນວ່າ ພາສາໄທກໍຈະຂຽນວ່າດາວໂຫຼດຕອນນີ້ ປະມານນັ້ນ. ຈາກນັ້ນມັນຈະຂຶ້ນຢູ່ນີ້ເນາະ ໃຫ້ທຸກຄົນຄລິກເຂົ້າໄປເລີຍ ເພື່ອໄປເປີດໄຟລ໌ເນາະ. ເຫັນບໍ່ ຕົວເຄື່ອງມືມັນໄດ້ມາແລ້ວເນາະ. ຈາກນັ້ນໃຫ້ທຸກຄົນສຽບ USB ໃສ່ເນາະ ກໍສຽບໃສ່ເຄື່ອງຄອມພິວເຕີທີ່ເຮົາດາວໂຫຼດວິນໂດມາເມື່ອກີ້ນີ້ແຫຼະ. ທ່ານໃດຢາກຕິດຕັ້ງເປັນວິນໂດ 11 ກໍໄດ້ເນາະ ສາມາດທີ່ດາວໂຫຼດໄດ້ເນາະ ຢູ່ໃນເວັບໄຊຂອງເຂົາເຈົ້າ. ຫຼັງຈາກທີ່ສຽບ USB ໃສ່ແລ້ວ ໃຫ້ທຸກຄົນກັອບປີ້ໄຟລ໌ວິນໂດທີ່ເຮົາດາວໂຫຼດມາຫວ່າງກີ້ນີ້ໄປໃສ່ USB ທີ່ເຮົາສຽບເຂົ້າມາເມື່ອກີ້ນີ້ນະ. ກັອບປີ້ເນາະ ເອົາໄປໃສ່ຢູ່ໃນ USB. ຕອນນີ້ກະກັອບປີ້ມາໃສ່ແລ້ວເນາະ ໃຫ້ທຸກຄົນກົດເປີດເນາະ ດັບເບິນຄລິກກໍໄດ້ ຫຼືວ່າຄລິກຂວາໃສ່ ແລ້ວກະໂອເພິນກໍໄດ້ຄືກັນ ເພື່ອເປັນການສ້າງໄຟລ໌ວິນໂດເນາະ ເອົາໄປລົງໃສ່ເຄື່ອງອື່ນວ່າຊັ້ນຊະ. ໂອເຄ ແລ້ວມັນຈະຂຶ້ນເປັນວິນໂດ 10 ເຊັດອັບເນາະ. ຖ້າຂຶ້ນໜ້ານີ້ໃຫ້ທຸກຄົນກົດໄປທີ່ບ່ອນແອັດເຊັດເນາະ. ໂອເຄ ຈາກນັ້ນມັນຈະຂຶ້ນເປັນ Getting a few things ready ລໍຖ້າເນາະ. ໂອເຄ ແລະ ໜ້ານີ້ແມ່ນໃຫ້ທຸກຄົນເລືອກເອົາເປັນໂຕທີສອງເນາະ ກໍຄືສ້າງໄຟລ໌ວິນໂດເພື່ອເອົາໄປລົງໃສ່ເຄື່ອງອື່ນເນາະ ກໍຄືເຮົາຈະເອົາໃສ່ຢູ່ USB ເນາະ ແລ້ວກໍໄປຕິດຕັ້ງໃສ່ເຄື່ອງຄອມພິວເຕີໜ່ວຍອື່ນ. ສະນັ້ນເຮົາກໍເລືອກເປັນໂຕທີສອງ Create Installation Media USB Flash Drive ນະ. ຈາກນັ້ນກົດເນັກນະ. ໂອເຄ ໜ້ານີ້ກໍສາມາດທີ່ຈະກົດເນັກໄດ້ເລີຍເນາະ ເພາະວ່າລະບົບມັນເລືອກໃຫ້ອໍໂຕ້ຢູ່ແລ້ວເນາະ ເປັນວິນໂດ 64 ບິດເນາະ ເປັນວິນໂດ 10. ຫຼັງຈາກນັ້ນໃນໜ້ານີ້ແມ່ນເຮົາຕິກເອົາເປັນໂຕທີໜຶ່ງເນາະ USB Flash Drive. ສຳລັບໂຕທີສອງແມ່ນຜູ້ໃດທີ່ໃຊ້ເປັນແຜ່ນ CD ບໍເນາະ ສາມາດໃຊ້ເປັນໂຕທີສອງໄດ້. ເຫັນບໍ່ ເຂົາເຈົ້າຕ້ອງການປະມານ 8 ກິກ. ຈາກນັ້ນໜ້ານີ້ກໍກົດເນັກໄປເລີຍເນາະ. ລະບົບມັນຈະທຳການດາວໂຫຼດວິນໂດເນາະ ອາດຈະໃຊ້ເວລາຢູ່ປະມານ 30 ນາທີ ປະມານນັ້ນແຫຼະເນາະ ໃຊ້ເວລາດົນນິດໜຶ່ງ. ໂອເຄ ຈາກນັ້ນມັນຂຶ້ນວ່າ Your flash drive is ready ນັ້ນກໍຄືສຳເລັດແລ້ວ ເຮົາກົດ Finish. ຕອນນີ້ເຮົາກໍໄດ້ທຳການດາວໂຫຼດໄຟລ໌ວິນໂດເປັນທີ່ຮຽບຮ້ອຍແລ້ວເນາະ ຫຼືວ່າສ້າງໄຟລ໌ວິນໂດເປັນທີ່ຮຽບຮ້ອຍແລ້ວ. ຈະຂຶ້ນປະມານນີ້ເນາະ. ໂອເຄ ຖືວ່າສຳເລັດ. ບາດນີ້ເຮົາກໍມີແຕ່ຖອດເອົາ USB ຫຼືວ່າຖອດເອົາ USB ຫັ້ນໄປສຽບໃສ່ເຄື່ອງຄອມພິວເຕີທີ່ເຮົາຈະລົງວິນໂດເນາະ. ກໍຄືຂ້ອຍຊິລົງໃສ່ວິນໂດຄອມໜ່ວຍນີ້ນະ. ເຮົາກໍເອົາໄປສຽບໃສ່ໜ່ວຍນີ້ໄດ້ເລີຍ. ຜູ້ໃດທີ່ເປີດເຄື່ອງຢູ່ກໍສາມາດທີ່ຈະປິດເຄື່ອງກ່ອນກໍໄດ້ເນາະ ແລ້ວກໍຈຶ່ງຄ່ອຍສຽບໃສ່ ຫຼືວ່າສຽບກ່ອນກໍໄດ້ ບໍ່ເປັນຫຍັງ. ແຕ່ວ່າເຄື່ອງຄອມພິວເຕີຂອງຂ້ອຍບໍ່ມີວິນໂດເນາະ ບໍ່ສາມາດປິດເຄື່ອງໄດ້ເລີຍ. ດຽວຂ້ອຍຊິກົດຄ້າງເນາະ ກົດຄ້າງໄວ້ຢູ່ປຸ່ມເປີດປິດນີ້ນະ ມັນຊິດັບເອງ ກົດຄ້າງໄວ້ ເພາະວ່າຈະປິດແບບທຳມະດາມັນບໍ່ໄດ້ເນາະ ນີ້ມັນບໍ່ມີວິນໂດ. ຂ້ອຍຊິສຽບ USB ໃສ່. ໂອເຄ ຈາກນັ້ນໃຫ້ທຸກຄົນກົດເປີດເຄື່ອງ ພ້ອມກັບກົດລັວໆເນາະ F12 ເນາະ ຢ່າລືມເນາະ ກົດເປີດເຄື່ອງພ້ອມກັບ F12 ຢູ່ໃນແປ້ນພິມເນາະ ລັວໆແບບນີ້ເລີຍເນາະ ກົດລັວໆໄວ້. ຄອມພິວເຕີບາງຍີ່ຫໍ້ກໍອາດຈະໃຊ້ເປັນປຸ່ມ F9 ບໍ ຫຼືວ່າ F2 ເນາະ ແຕ່ລະຍີ່ຫໍ້ຈະບໍ່ຄືກັນເນາະ. ແຕ່ວ່າຖ້າບໍ່ໄດ້ປຸ່ມ F12 ແມ່ນໃຫ້ທຸກຄົນລອງກົດປຸ່ມອື່ນເບິ່ງນະ ໃຫ້ທຸກຄົນປິດເຄື່ອງ ແລ້ວກະກົດປຸ່ມຕົວອື່ນນະ ບໍ່ວ່າຈະເປັນ F9 ບໍ ຫຼືວ່າ F10 ບໍ ຈັ່ງຊີ້ ຫຼືວ່າ F2 ບໍ ຈັ່ງຊີ້. ຫຼັງຈາກນັ້ນມັນກໍຈະຂຶ້ນເປັນເຂົ້າສູ່ໜ້າຕ່າງຂອງການລົງວິນໂດແບບນີ້. ໜ້ານີ້ທຸກຄົນສາມາດກົດເນັກໄດ້ເລີຍເນາະ ພາສາອັງກິດມັນເລືອກໃຫ້ອັດຕະໂນມັດຢູ່ແລ້ວ. ແລ້ວກົດ Install Now ເພື່ອເປັນການຕິດຕັ້ງວິນໂດ. Setup is starting ນັ້ນກໍຄືການລົງວິນໂດໄດ້ເລີ່ມຂຶ້ນແລ້ວ ປະມານນັ້ນ. ໂອເຄ ຈຸດນີ້ແມ່ນໃຫ້ທຸກຄົນກົດໄປທີ່ I don't have a product key ກ່ອນເນາະ ເພາະວ່າເຮົາຍັງບໍ່ໄດ້ມີ product key ຂອງວິນໂດເດ້. ຕໍ່ມາແມ່ນໃຫ້ທຸກຄົນກົດແປ້ນພິມ ປຸ່ມລົງເນາະ ລົງ ລູກສອນຫັ້ນນະ ລົງ ໃຫ້ທຸກຄົນເລືອກເອົາເປັນວິນໂດ 10 Pro ຫຼືວ່າເອົາວິນໂດເວີຊັນອື່ນກໍໄດ້ຕາມທີ່ທ່ານຕ້ອງການ ແລ້ວກົດເນັກໄປ. ຕົວນີ້ກໍໃຫ້ທຸກຄົນກົດ I accept license term ແລ້ວກໍກົດຕໍ່ໄປ ກົດເນັກຕໍ່ໄປ. ຕົວນີ້ໃຫ້ທຸກທ່ານເລືອກເປັນໂຕທີສອງເນາະ Custom Install Windows Only. ເຮົາຈະທຳການລ້າງເຄື່ອງແລ້ວລົງໃໝ່ເນາະ ເລືອກເປັນໂຕທີສອງນີ້ກໍໄດ້ຄືກັນ. ຈາກນັ້ນມັນກໍຈະເຂົ້າສູ່ໜ້າຕ່າງຂອງ Partition ຫຼືວ່າຖ້າເຮົາເອີ້ນວ່າເປັນຊ່ອງ ຊ່ອງ E ຊ່ອງ C ຊ່ອງ D ຫັ້ນນະ ແຕ່ວ່າທຸກຄົນຕ້ອງໄດ້ format ໝົດເລີຍເນາະ. ຄືໃນຄລິບຕົວຢ່າງນີ້ມັນຈະເປັນການລົງວິນໂດແບບລ້າງເຄື່ອງ ສະນັ້ນເຮົາຈະທຳການ format ທັງສອງຊ່ອງອອກໄປເລີຍ. ກໍຊິ format ໄປເລີຍເນາະ ທັງສອງຊ່ອງ. ຫຼັງຈາກນັ້ນກົດເນັກຕໍ່ໄປເນາະ. ຈາກນັ້ນວິນໂດມັນກໍຈະທຳການຕິດຕັ້ງເນາະ Installing Windows ກໍຄືມັນກຳລັງລົງວິນໂດນັ້ນແຫຼະ ກຳລັງຕິດຕັ້ງວິນໂດເນາະ. ໃຊ້ເວລາຢູ່ປະມານຊົ່ວໂມງໜຶ່ງ ໄດ້ຖ້າດົນເລີຍເນາະ ໄດ້ຖ້າດົນເລີຍລົງວິນໂດນະ ຈົນກວ່າມັນຈະຂຶ້ນແບບນີ້ເນາະ Windows need to restart. ຂັ້ນຕອນນີ້ໃຫ້ທຸກຄົນຖອດ USB ອອກໄດ້ເລີຍເນາະ ເພາະວ່າຖ້າຫາກວ່າເຮົາບໍ່ຖອດອອກ ມັນຈະຣີບູດໃໝ່ຫັ້ນນະ. ຖອດອອກເລີຍ ແລ້ວລະບົບມັນຈະທຳການສະຕາດເນາະ ສະຕາດເຄື່ອງອັດຕະໂນມັດເນາະ. ເຮົາມີແຕ່ລໍຖ້າແຫຼະ ລໍຖ້າໄປເລື້ອຍໆ ຈົນກວ່າຈະຮອດຂັ້ນຕອນໃຫ້ເຮົາກົດອີ່ຫຍັງຕ່າງໆ ກໍຄືຂັ້ນຕອນນີ້. ຂັ້ນຕອນນີ້ເຮົາເລືອກເປັນປະເທດເນາະ ປະເທດທີ່ເຮົາອາໄສຢູ່ ເຮົາກໍເລືອກເປັນປະເທດລາວເນາະ. ເລືອກເປັນປະເທດລາວ ແລ້ວກໍກົດ Yes. ອັນນີ້ກໍເລືອກຄີບອດເນາະ ຄີບອດເຮົາກໍເລືອກເປັນ US ກໍໄດ້ ບໍ່ເປັນຫຍັງ. ອັນນີ້ກົດ Yes ໄປ. ທີ່ຈິງພວກນີ້ສາມາດໄປຕັ້ງພາຍຫຼັງໄດ້ເນາະ ບໍ່ເປັນຫຍັງ. ອັນນີ້ສະກິບໄປກ່ອນກໍໄດ້. ລໍຖ້າເນາະ just a moment ລໍຖ້າ. ຜູ້ໃດມີອິນເຕີເນັດກໍສາມາດເຊື່ອມຕໍ່ໄດ້ເນາະ ໜ້ານີ້. ຖ້າບໍ່ມີກໍກົດໄປທີ່ I don't have internet ເນາະ I don't have internet. ໜ້ານີ້ແມ່ນໃຫ້ທຸກຄົນກົດໄປທີ່ບ່ອນ Continue with limited setting ນະ ກໍຄືໃຫ້ມັນໄປຕາມຊະຕາກຳຂອງມັນຫັ້ນນະ. ຈຶ່ງຄ່ອຍຕັ້ງພາຍຫຼັງໄດ້ນະ ບໍ່ເປັນຫຍັງ. ອັນນີ້ແມ່ນໃສ່ username ເນາະ ກໍຄືຊື່ຜູ້ໃຊ້ເນາະ. ຖ້າຫາກວ່າທ່ານຢາກໃສ່ກໍສາມາດໃສ່ໄດ້ ຖ້າບໍ່ຢາກຕັ້ງກໍກົດຂ້າມໄປໄດ້ເລີຍ ເພາະວ່າມັນສາມາດໄປຕັ້ງຄ່າພາຍຫຼັງໄດ້ຫັ້ນນະ. ກົດ Next ໄປເນາະ. ອັນນີ້ກໍຄືສ້າງ password ເນາະ password ກໍຄືລະຫັດເຂົ້າສູ່ໜ້າຈໍ ລະຫັດໜ້າຈໍ. ຖ້າບໍ່ຕັ້ງກໍກົດ Next ໄປເລີຍເນາະ ໄປຕັ້ງພາຍຫຼັງເອົາໄດ້. ຜູ້ໃດທີ່ຕັ້ງແລ້ວກໍຈົດໄວ້ເນາະ ເພາະວ່າຕ້ອງໄດ້ໃຊ້. ອັນນີ້ກໍກົດຍອມຮັບເນາະ Accept. ຫຼັງຈາກນັ້ນມີແຕ່ລໍຖ້າເນາະ. ມັນຈະຂຶ້ນເປັນ Hi, we are getting everything ready for you. ທຸກຢ່າງໃກ້ພ້ອມແລ້ວ. This take several minutes. ໃຊ້ເວລາໜ້ອຍໜຶ່ງເນາະ ລໍຖ້າ. ບໍ່ໃຫ້ປິດເຄື່ອງເນາະ Don't turn off your PC. ໂອເຄ Leave everything to us. ເຂົາເຈົ້າຊິຈັດການເອງເນາະ. ອັນນີ້ເຮົາບໍ່ໄດ້ເຮັດຫຍັງເລີຍ ມີແຕ່ຖ້າ ຖ້າຢ່າງດຽວ. Almost there. ເຫັນບໍ່? ກໍຄືສຳເລັດການລົງ Windows ແບບລ້າງເຄື່ອງ. ຕອນນີ້ Windows ຂອງເຮົາກໍກັບມາໃຊ້ໄດ້ແລ້ວ. ແລະ ໜ້າທີ່ຕໍ່ໄປຂອງແຕ່ລະຄົນແມ່ນໃຫ້ທຸກຄົນໄປດາວໂຫຼດເນາະ ຫຼືວ່າຕິດຕັ້ງໂປຣແກຣມຕາມທີ່ທຸກຄົນຕ້ອງການໄດ້ເລີຍເນາະ. ກໍດາວໂຫຼດຈາກ Google ນັ້ນແຫຼະເນາະ ເອົາມາຕິດຕັ້ງໃສ່ ບໍ່ວ່າຈະເປັນພວກ Microsoft Office, Word, Excel, PowerPoint ບໍ ຫຼືວ່າເປັນ YouTube, Facebook ຫຍັງຕ່າງໆ. ຜູ້ໃດຕ້ອງການໃຊ້ໂປຣແກຣມຫຍັງກໍໄປດາວໂຫຼດມາຕິດຕັ້ງເນາະ ແລ້ວກໍໃຊ້ໄດ້ເລີຍ. ສຳລັບ Windows ແມ່ນຖືວ່າສຳເລັດແລ້ວເນາະ. ອັນນີ້ແມ່ນເປັນການລົງ Windows ແບບລ້າງເຄື່ອງລົງໃໝ່ເນາະ ຜ່ານ USB. ສຳລັບຜູ້ໃດທີ່ມີເຄື່ອງຄອມພິວເຕີໜ່ວຍເກົ່າ ຫຼືວ່າ Windows ໝົດອາຍຸບໍ ຫຼືວ່າ Windows ມີບັນຫາຫຍັງຕ່າງໆ ກໍສາມາດທີ່ຈະເຮັດໄດ້ເນາະ. ແຕ່ວ່າທັງນີ້ທັງນັ້ນແມ່ນຜູ້ໃດທີ່ມີຂໍ້ມູນສຳຄັນ ແມ່ນແນະນຳໃຫ້ copy ອອກໄວ້ກ່ອນເນາະ ຢູ່ໃນ hard disk ຫຼືວ່າຢູ່ໃນ USB ເພາະວ່າຂໍ້ມູນທຸກຢ່າງມັນຈະຫາຍໄປຫຼັງຈາກທີ່ເຮົາລົງ Windows ແບບລ້າງເຄື່ອງແບບນີ້ນະ ຫຼືວ່າເຂົາເອີ້ນວ່າ clean ເນາະ clean ແລ້ວກໍ install. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.